ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຈັດກິດຈະກຳສຳມະນາກ່ຽວກັບບົດບາດຍິງຊາຍ ເພື່ອເປັນການສົ່ງເສີມສ້າງຂະບວນການຄະນະຮັບຕ້ອນວັນສຳຄັນຕ່າງໆຂອງຊາດ, ຂອງພັກ ແລະ ຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ, ໂດຍສະເພາະກໍແມ່ນວັນສະເຫຼີມສະຫຼອງ 70 ປີຂອງພັກ, ວັນເກີດຂອງທ່ານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ມາໃນວັນທີ 11 ພະຈິກ 2024 ນີ້ ຢູ່ທີ່ຫ້ອງປະຊຸມຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ, ສະຫະພັນແມ່ຍິງສູນກາງຊາວໜຸ່ມປະຊາຊົນປະຕິວັດລາວ ກໍໄດ້ຈັດກິດຈະກຳສຳນຶກກ່ຽວກັບບົດບາດຍິງຊາຍ ຂຶ້ນໂດຍການເຂົ້າຮ່ວມ ແລະ ເປັນປະທານຂອງສະຫາຍ ທອງຈັນ ພູມິພັນ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີທ່ານນາງ ອຸໄລ ຈັນທະວົງ ຮອງປະທານຄະນະບໍລິຫານງານສະຫະພັນແມ່ຍິງຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ ພ້ອມດ້ວຍບັນດາພະນັກງານຫຼັກແຫຼ່ງໃນສູນກາງຊາວໜຸ່ມ, ສະມາຄົມນັກທຸລະກິດໜຸ່ມແຫ່ງຊາດລາວເຂົ້າຮ່ວມ. ດັ່ງທີ່ຮູ້ກັນແລ້ວ, ໃນວັນທີ 25 ພະຈິກ ຫາວັນທີ 10 ທັນວາ ທຸກໆປີ ທົ່ວໂລກ ທັງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຈະມີການສ້າງຂະບວນການເຄື່ອນໄຫວໃນ 16 ວັນ ແລະ ສ້າງຄວາມຮູ້ຄວາມເຂົ້າໃຈກ່ຽວກັບບົດບາດຍິງຊາຍ ແລະ ຄວາມສະເໝີພາບ. ກັບກິດຈະກຳຄັ້ງນີ້, ບັນດານັກສຳມະນາກອນຍັງຈະໄດ້ຮຽນຮູ້ກ່ຽວກັບບົດບາດຍິງຊາຍ ຂຶ້ນກັບພື້ນຖານການວິເຄາະບົດບາດຍິງຊາຍ, ສະຖິຕິແຍກເພດ ແລະ ການວາງແຜນທີ່ເອົາໃຈໃສ່ເຖິງບົດບາດຂອງຍິງຊາຍ. ພິທີເປີດໂຄງການການສົ່ງເສີມການຜະລິດ ແລະ ການຈຳໜ່າຍສິນຄ້າລາຄາພິເສດໃຫ້ແກ່ຜູ້ມີລາຍຮັບຕ່ຳ. ມາໃນວັນທີ 12 ພະຈິກ 2021 ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດພິທີເປີດໂຄງການສົ່ງເສີມການຜະລິດ ແລະ ຈຳໜ່າຍສິນຄ້າລາຄານະໂຍບາຍໃຫ້ແກ່ຜູ້ມີລາຍຮັບຕ່ຳ ຂຶ້ນທີ່ກະຊວງອຸດສາຫະກຳ ແລະ ການຄ້າ, ເຊິ່ງໃຫ້ກຽດເຂົ້າຮ່ວມ ແລະ ເປັນປະທານຂອງທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງກະສິກຳ ແລະ ການຄ້າ, ເຊິ່ງມີຜູ້ເຂົ້າຮ່ວມຕາງໜ້າຈາກສະພາແຫ່ງຊາດ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ກະສິກຳ ແລະ ປ່າໄມ້, ກະຊວງອຸດສາຫະກຳ ແລະ ການຄ້າ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດ, ສະມາຄົມການຜະລິດປຸງແຕ່ງກະສິກຳລາວ ແລະ ບັນດາກະຊວງທີ່ກ່ຽວຂ້ອງ. ໂດຍໂຄງການການສົ່ງເສີມຜະລິດຕະພັນ ແລະ ຈຳໜ່າຍສິນຄ້າລາຄານະໂຍບາຍນີ້ ກໍແມ່ນເພື່ອໃຫ້ຜູ້ທີ່ມີລາຍຮັບຕ່ຳ, ເຊິ່ງເປັນໂຄງການທີ່ສ້າງຂຶ້ນເພື່ອຈັດຕັ້ງປະຕິບັດຜັນຂະຫຍາຍຂອງມະຕິກົມການເມືອງສູນກາງພັກວ່າດ້ວຍເສດຖະກິດເອກະລາດ ເປັນເຈົ້າຕົວເອງໃນໄລຍະໃໝ່ ໃນສະບັບເລກທີ 04/ກມສພ ລົງວັນທີ 11 ເມສາ 2024 ແລະ ສືບຕໍ່ການຜັນຂະຫຍາຍການຈັດຕັ້ງປະຕິບັດມະຕິຕົກລົງວ່າດ້ວຍການແຕ່ງຕັ້ງຄະນະສະເພາະກິດຮັບຜິດຊອບແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດ, ການເງິນ, ບັນຫາເງິນເຟີ້, ອັດຕາແລກປ່ຽນ ແລະ ລາຄາສິນຄ້າ ແລະ ໜີ້ສິນຕ່າງປະເທດ ສະບັບເລກທີ 19/ກມສພ ລົງວັນທີ 30 ມິຖຸນາ 2023 ແລະ ຄຳສັ່ງຂອງນາຍົກລັດຖະມົນຕີວ່າດ້ວຍການເພີ່ມທະວີການແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດ ແລະ ການເງິນ, ບັນຫາເງິນເຟີ້, ອັດຕາການແລກປ່ຽນສິນຄ້າ ແລະ ໜີ້ສິນຕ່າງປະເທດ ສະບັບເລກທີ 13/ນຍ ລົງວັນທີ 9 ສິງຫາ 2023 ໂດຍສະເພາະກໍແມ່ນບັນຫາລາຄາສິນຄ້າແພງ ແລະ ຄ່າຄອງຊີບຖີບຕົວສູງຂຶ້ນ, ເຊິ່ງມັນໄດ້ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ອື່ນໆ. ສຳລັບຜູ້ທີ່ມີລາຍຮັບຕ່ຳ, ການຈັດຕັ້ງປະຕິບັດໂຄງການດັ່ງກ່າວນີ້ ແມ່ນຈະນຳເອົາສິນຄ້າຈາກຜູ້ຜະລິດໄປເຖິງຜູ້ຊົມໃຊ້ ແລະ ກຸ່ມຄົນທີ່ມີລາຍຮັບຕ່ຳ, ໂດຍສະເພາະກໍແມ່ນພະນັກງານລັດຖະກອນຜູ້ທີ່ໄດ້ຮັບເງິນເດືອນຕ່ຳ ແລະ ຊື້ສິນຄ້າລາຄາທີ່ຕ່ຳກວ່າຢູ່ໃນຕະຫຼາດທົ່ວໄປ. ຊຶ່ງໂຄງການດັ່ງກ່າວນີ້ແມ່ນເປັນການຮ່ວມມືລະຫວ່າງກະຊວງອຸດສາຫະກຳ ແລະ ການຄ້າ ກັບສະມາຄົມຜູ້ຜະລິດ ແລະ ປຸງແຕ່ງສິນຄ້າລາວ ໂດຍຈະລິເລີ່ມທົດລອງຈັດຕັ້ງປະຕິບັດຢູ່ກະຊວງອຸດສາຫະກຳ ແລະ ການຄ້າກ່ອນ, ຈາກນັ້ນຈຶ່ງຈະໄດ້ໄປຖອດຖອນບົດຮຽນ ແລະ ຈຶ່ງຈະຄ່ອຍຂະຫຍາຍໄປຍັງບັນດາກະຊວງ, ອົງການອື່ນໆ ແລະ ຊຸມຊົນທີ່ມີລາຍຮັບຕ່ຳທົ່ວໄປ. ຊຶ່ງໃນພິທີ ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກໍຍັງໄດ້ເນັ້ນໜັກໃຫ້ເຖິງຄວາມພະຍາຍາມ ແລະ ຄວາມເອົາໃຈໃສ່ຂອງຂັ້ນເທິງ ຕໍ່ການແກ້ໄຂບັນຫາຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ, ພະນັກງານທະຫານ, ຕຳຫຼວດ ຜູ້ທີ່ມີລາຍຮັບຕ່ຳ ທີ່ໄດ້ຮັບຜົນກະທົບຈາກຄ່າຄອງຊີບແພງຂຶ້ນ. ການຈັດຕັ້ງປະຕິບັດໂຄງການດັ່ງກ່າວນີ້ ຖືເປັນກິດຈະກຳສຳຄັນໜຶ່ງໃນການຜັນຂະຫຍາຍການຈັດຕັ້ງປະຕິບັດມະຕິຂອງກົມການເມືອງສູນກາງພັກ ວ່າດ້ວຍເສດຖະກິດເອກະລາດ ເປັນເຈົ້າຕົວເອງໃນໄລຍະໃໝ່ ສະບັບເລກທີ 04/ກມສພ ລົງວັນທີ 11 ເມສາ 2024 ແລະ ຍັງຈະສືບຕໍ່ຜັນຂະຫຍາຍຈັດຕັ້ງປະຕິບັດມະຕິຕົກລົງວ່າດ້ວຍການແຕ່ງຕັ້ງຄະນະສະເພາະກິດຮັບຜິດຊອບແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດການເງິນ, ບັນຫາເງິນເຟີ້, ອັດຕາການແລກປ່ຽນ, ລາຄາສິນຄ້າ ແລະ ໜີ້ສິນຕ່າງປະເທດ ສະບັບເລກທີ 19/ກມສພ ລົງວັນທີ 30 ມິຖຸນາ 2023 ແລະ ຄຳສັ່ງຂອງນາຍົກລັດຖະມົນຕີວ່າດ້ວຍການເພີ່ມທະວີການແກ້ໄຂບັນຫາເຄັ່ງຮ້ອນ. ເພື່ອເປັນການປະຕິບັດຕາມທິດຊີ້ນຳຂອງຄະນະນຳຂອງກະຊວງອຸດສາຫະກຳ ແລະ ການຄ້າ ວ່າດ້ວຍການແກ້ໄຂບັນຫາຄ່າຄອງຊີບສູງ. ສະນັ້ນ ສະມາຄົມພວກເຮົາແມ່ນສະມາຄົມຜະລິດ ແລະ ປຸງແຕ່ງກະສິກຳລາວ, ເຊິ່ງສະມາຄົມພວກເຮົາກໍປະກອບດ້ວຍຜູ້ປະກອບການທີ່ເຮັດທຸລະກິດກະສິກຳ, ບໍ່ວ່າຈະເປັນກະສິກຳປູກຝັງ, ກະສິກຳລ້ຽງສັດ, ປະມົງ ແລະກະຜູ້ຜະລິດປຸງແຕ່ງສິນຄ້າກະສິກຳເປັນສິນຄ້າສຳເລັດຮູບ. ພວກເຮົາກໍໄດ້ເຫັນຄວາມສຳຄັນຂອງທິດທາງນະໂຍບາຍດັ່ງກ່າວ. ສະນັ້ນພວກເຮົາຈຶ່ງໄດ້ເຕົ້າໂຮມເອົາສິນຄ້າທີ່ເປັນຜົນຜະລິດຂອງບັນດາສະມາຊິກ, ບັນດາກຸ່ມຕ່າງໆ ຢູ່ໃນສະມາຄົມພວກເຮົາຫັ້ນ ກໍໄດ້ຄົ້ນຄວ້າເພື່ອເຮັດແນວໃດໃຫ້ທຸກຕ່ອງໂສ້ຫັ້ນຢູ່ໄດ້, ໝາຍຄວາມວ່າຜູ້ຜະລິດຢູ່ໄດ້, ຜູ້ຈຳໜ່າຍຢູ່ໄດ້ ແລະ ທີ່ສຳຄັນທີ່ສຸດແມ່ນຜູ້ບໍລິໂພກມີທາງເລືອກສິນຄ້າອຸປະໂພກບໍລິໂພກທີ່ໃນລາຄາທີ່ປະຢັດ. ດັ່ງນັ້ນພວກເຮົາຈຶ່ງໄດ້ລົງເລິກກັບບັນດາກຸ່ມສະມາຊິກຜູ້ຜະລິດກະສິກຳ ເພື່ອຄົ້ນຄວ້າເຖິງໂຄງປະກອບລາຄາ ວ່າອັນໃດທີ່ເຮົາສາມາດປະຢັດໄດ້ ແລະ ທີ່ສຳຄັນແມ່ນພວກເຮົາກໍໄດ້ບໍລິຫານ ຫຼືວ່າດັດສົມຕ່ອງໂສ້ການຈຳໜ່າຍສິນຄ້າຫັ້ນ, ໝາຍຄວາມວ່າຈຳນວນໜຶ່ງແມ່ນພວກເຮົາກໍເອົາມາຫາຜູ້ບໍລິໂພກໂດຍກົງເລີຍ, ເຮັດໃຫ້ພວກເຮົາສາມາດປະຢັດລາຄາໄດ້, ເຮັດໃຫ້ຜູ້ບໍລິໂພກນະສາມາດປະຢັດລາຄາໄດ້ 10 ຫາ 15 ເປີເຊັນ, ຊຶ່ງກໍເຫັນວ່າເປັນຈຳນວນທີ່ຫຼາຍສົມຄວນ ແລະ ທີ່ສຳຄັນກໍບໍ່ໄດ້ກະທົບຕໍ່ພາກສ່ວນອື່ນທີ່ເຂົາເຈົ້າເຮັດການຜະລິດ ຫຼືວ່າການຈັດຈຳໜ່າຍໃນກົນໄກປົກກະຕິຫັ້ນ. ໝາຍຄວາມວ່າພວກເຮົາກໍປະຢັດບາງຂອດ ເພື່ອໃຫ້ຜູ້ບໍລິໂພກໄດ້ຊົມໃຊ້ສິນຄ້າທີ່ຈຳເປັນໃນລາຄາຍ່ອມເຍົາ. ລາຄາສິນຄ້າທີ່ພວກເຮົາເອົາມານີ້ ກະລ້ວນແລ້ວແຕ່ແມ່ນສິນຄ້າທີ່ຈຳເປັນໃນຊີວິດການເປັນຢູ່ໃນຄົວເຮືອນ, ບໍ່ວ່າຈະເປັນອາຫານສົດ, ອາຫານແຫ້ງ, ເຄື່ອງປຸງ ແລະ ສິນຄ້າສຳເລັດຮູບ. ນອກຈາກນັ້ນກໍມີສິນຄ້າອຸປະໂພກບໍລິໂພກຈຳນວນໜຶ່ງ, ໂດຍສະເພາະແມ່ນເຄື່ອງໃຊ້ໃນຄົວເຮືອນ, ເຊິ່ງເປັນຜົນຜະລິດຂອງສະມາຊິກຂອງພວກເຮົາ 90 ເປີເຊັນ ແລະ ໂດຍລວມແລ້ວກໍແມ່ນຜະລິດຕະພັນສິນຄ້າລາວ 100 ເປີເຊັນເນາະ. ສະນັ້ນລະແມ່ນວ່າ ອັນນີ້ເປັນຄັ້ງທຳອິດທີ່ພວກເຮົາເລີ່ມຈັດຕັ້ງປະຕິບັດຢູ່ໃນຂອບເຂດຂອງກະຊວງອຸດສາຫະກຳ ແລະ ການຄ້າ, ຊຶ່ງຖ້າວ່າໄດ້ຮັບການຕອບຮັບດີ ຫຼືວ່າປະເມີນຜົນແລ້ວມີຄວາມສຳຄັນ, ມີຜົນຕໍ່ຊີວິດການເປັນຢູ່, ໂດຍສະເພາະແມ່ນພະນັກງານທະຫານ, ຕຳຫຼວດ, ພວກເຮົາກໍອາດຈະພິຈາລະນາຂະຫຍາຍອອກສູ່ອົງການຈັດຕັ້ງອື່ນໃນໄວໆນີ້. ສິ່ງທີ່ສຳຄັນອີກອັນໜຶ່ງລະແມ່ນວ່າ ພວກເຮົາຈະໄດ້ສົມທົບກັບສຳນັກງານສົ່ງເສີມຈຸລະວິສາຫະກິດ ແລະ ວິສາຫະກິດຂະໜາດນ້ອຍ ແລະ ກາງ ຫຼືວ່າສຳນັກງານສົ່ງເສີມ SME ຫັ້ນ. ພວກເຮົາຊິໄດ້ສົມທົບກັບສະຖາບັນການເງິນທີ່ໄດ້ຮັບທຶນຈາກສຳນັກງານສົ່ງເສີມ SME ຫັ້ນ. ເຮົາ ຮົາຈະສົ່ງເສີມລົງຫາກຸ່ມຜູ້ຜະລິດ ຫຼືວ່າບັນດາກຸ່ມຈຸດສຸມການຜະລິດກະສິກຳ ທີ່ເຫັນວ່າມີທ່າແຮງ ແລະ ມີຈຸດສຸມ. ໝາຍຄວາມວ່າພວກເຮົາຈະເຮັດວຽກຮ່ວມກັນແບບລົງເລິກ ເພື່ອດຶງເອົາທ່າແຮງທີ່ມີຢູ່ຫັ້ນ ໃຫ້ກາຍເປັນສິນຄ້າ ຫຼືວ່າຜະລິດຕະພັນທີ່ມີຜົນຕໍ່ຊີວິດການເປັນຢູ່ຂອງປະຊາຊົນໃຫ້ກວ້າງອອກ. ອັນນີ້ແມ່ນຫຼັງຈາກນີ້ລະແມ່ນພວກເຮົາຈະດຳເນີນຕໍ່ຢ່າງເປັນປົກກະຕິເລີຍເນາະ. ສະນັ້ນລະແມ່ນວ່າ ອັນນີ້ນີ້ຂ້າພະເຈົ້າກໍຂໍຂອບໃຈມາຍັງຄະນະນຳຂອງກະຊວງອຸດສາຫະກຳ ແລະ ການຄ້າ, ສຳນັກງານສົ່ງເສີມ SME ທີ່ໃຫ້ໂອກາດພວກເຮົາໄດ້ມາມີສ່ວນຮ່ວມ ແລ້ວກະຈັດຕັ້ງປະຕິບັດຕາມທິດຊີ້ນຳອັນສຳຄັນນີ້. ພວກເຮົາກໍມີຄວາມໝັ້ນໃຈວ່າ ໃນບັນດາກຸ່ມ ຫຼືວ່າສະມາຊິກຂອງພວກເຮົານີ້ ພວກເຮົາຮູ້ວ່າໃຜທີ່ເປັນຜູ້ເຮັດແທ້ທຳຈິງ. ສະນັ້ນພວກເຮົາຈະໄດ້ສົ່ງເສີມເຂົາເຈົ້າໃຫ້ມີຄວາມເຂັ້ມແຂງຂຶ້ນ. ສຳລັບເຮົາວາງຂາຍນີ້ ແມ່ນພວກເຮົາຈະຂາຍທຸກມື້ ສຳຄັນແມ່ນມື້ເຂົ້າການ ແລະ ຂ້າພະເຈົ້າເຊື່ອວ່າພວກເຮົາຈະສາມາດເຮັດໄປໄດ້ຢ່າງຍືນຍົງ ໄລຍະຍາວ. ໝາຍຄວາມວ່າ ເພາະວ່າພວກເຮົາເບິ່ງແລ້ວ ແຕ່ລະຕ່ອງໂສ້ສາມາດຢູ່ໄດ້ເນາະ, ແຕ່ລະພາກສ່ວນສາມາດຢູ່ໄດ້. ຖ້າແຕ່ລະພາກສ່ວນຢູ່ໄດ້ ລະແມ່ນວ່າເຮົາສາມາດຈັດໄປໄດ້ໃນໄລຍະຍາວໄດ້.